ເດີ ຂຶ້ນເຮືອນໄດ້ນີ້ ເອົາຫຍັງນີ້ບໍ່ໄດ້ ບໍ່ໄດ້ຜ່າແລ້ວ ຜ່າຂ້ອຍໂທ້ ໄໝ້ໂລດເດ້. ເອົາລົງໝ່ອງໃດ ຊອມຍັງກິນນີ້ນະ? ອໍ ຍັງຜູ້ຕູ້ມາໃສນະ? ໄປບອກພີ່ນ້ອງ. ອໍ ເອົາເນາະ ພີ່ນ້ອງເນາະ ເປີດພາບມານີ້ກະເຫັນກະສອບຖົງຂີ້ເລື່ອຍເນາະ ຫຼັງຈາກໄດ້ເຮັດເຮືອນບ້ານເຮືອນຊານແລ້ວ ແລ້ວກະມີຂີ້ລົງຂີ້ເລື່ອຍຕິດຢູ່ແຖວນີ້ ກະໄດ້ເກັບກວາດໃສ່ກະສອບໄວ້ ແລະ ທັງນ້ອງດາວກັບປ້າເນາະ ກຳລັງຂົນ ກຳລັງຊິເອົາໄປເທຖິ້ມບໍ່ ຫຼືວ່າແນວໃດ ພີ່ນ້ອງເນາະ. ແຕ່ສຳລັບທາງບໍ່ຊຽງນີ້ ຄິດວ່ານີ້ເອົາໄວ້ຈູດ ພີ່ນ້ອງ ຖ້າວ່າມັນບໍ່ມີຂີ້ດິນ ເອົາໄວ້ຈູດ ແລ້ວໄວ້ປູກຜັກປູກຫຍ້າ ແບບນີ້ນີ້ຊິດີຫຼາຍເນາະ. ເອົາ ດຽວຖາມເບິ່ງນຳກັນເນາະ ພີ່ນ້ອງເນາະ. ເອົາ ທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີເນາະ. ພໍດີກະນີ້ແຫຼະ ພີ່ນ້ອງເນາະ ກຳລັງເຄຍສະຖານທີ່ເພື່ອກະກຽມໂຕະເຕັນເນາະ. ເອົາ ສະບາຍດີທັງນ້ອງດາວ ແລ້ວກະທັງປ້າ. ເອົາໄປຫຍັງນີ້ນະ? ໄປຖິ້ມ ຂີ້ແກບອັນນ່າ ອັນນີ້ເຮົານີ້ບໍ່? ໂດຍ. ມັນມີຂີ້ດິນນຳບໍ່ນ້ອງ? ຄັນວ່າບໍ່ມີຂີ້ດິນ ຍັງວ່າເຮົາເອົາໄປຈູດ ແລ້ວເອົາໄວ້ຈູດໃສ່ປູກຜັກປູກຫຍັງ ຂີ້ດິນບໍ່? ໂດຍ. ອັນນີ້ເອົາໄປເທໝ່ອງຖົມທາງບໍ່? ໂດຍ. ໂອ້ ໄປໆ ຊະເນາະ. ໃສ ເອົາລົງໝ່ອງໃດ ຊອມຍັງກິນນີ້ນະ? ອໍ ຍັງຜູ້ຕູ້ມາໃສນະ? ໄປບອກພີ່ນ້ອງ. ອໍ ເອົາ ໂຕນີ້ມີຂີ້ດິນຫຼາຍເດ້. ມັນມີຂີ້ດິນ. ໂອ້ ແຕ່ງຕົວຫຼໍ່ແທ້ມື້ນີ້. ເປັນຫຍັງນະ? ຮະ? ຂີ້ດິນ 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 ເອົາມາຖິ້ມ. ໂອ້ ຂີ້ດິນນີ້ເນາະ. ເອົາເກັບກະເປົາໄວ້ເນາະ. ໂຕນັ້ນກໍເອົາໄວ້ຈູດເນາະ. ຄັນວ່າມັນບໍ່ມີຂີ້ດິນ ເອົາໄວ້ຈູດໄວ້ນັ້ນນະ ແຕ່ວ່າຄືວ່າແລ້ວມັນຈູດບໍ່ໄດ້ດອກອັນນີ້ນະ. ແມ່ນ. ເນາະ. ເອົາເບິ່ງເດີ ແປັບໜຶ່ງເດີ ມັນແດດແທ້ນີ້. ໃຊ້ໂຕນີ້ເດ້ ເອົາໄວ້ໃຊ້ຊະດອກ. ໂຕນີ້ເດ້ ເອົາໄວ້ໃຊ້ ເອົາໄວ້ນີ້. ຮະ? ເອົາໄປພຸ້ນຄືເກົ່າບໍ່? ໂອ້ ມັນມີຂີ້ດິນເບິດຊັ້ນບໍ່ຢູ່ນີ້ນະ? ແມ່ນ ດິນເບິດ. ໂອ້ ຂຸດແຕ່ຫຼຸມ. ເອົາໃສ່ໄປເນາະ. ເອົາລົງໃກ້ໆນີ້ບໍ່ໄດ້ບໍ່ເນາະ? ມັນຊິໄດ້ໝ່ອງທາງທ່ຽວນີ້. ເອົາໄປຊິຮ້າຍຫຍັງນະ? ທາງມັນເປັນທາງທ່ຽວຂຶ້ນນີ້ແລ້ວນີ້. ນີ້ແຫຼະ ນີ້ເທນີ້ແລ້ວ ຊິເປັນຫຍັງ? ໄດ້ຢູ່ດອກ. ໂອ້ ນ້ຳມັນກໍໄຫຼໄປພຸ້ນຄືເກົ່າຫັ້ນແຫຼະ ໄດ້ຢູ່ດອກ. ຂ້າມໄປພຸ້ນໄກເລີຍເນາະ. ແດດຊ້ຳ. ສຸດທ້າຍເນາະ. ໂອ້ ປ້າມາແລ້ວເນາະ. ເປັນຈັ່ງໃດ ໄປທ່ຽວຕະຫຼາດຫຼົງ ມ່ວນຢູ່ບໍ່? ມ່ວນຢູ່. ລືມຖາມເດ້ກິນກັບພີ່ນ້ອງ. ແລ້ວ ບໍ່ຖິ້ມນະ ຂ້ອຍວ່າໄວ້ໃສ່ຜັກໃສ່ຫຍັງນີ້ນະ. ບໍ່ຖິ້ມບໍ່? ບໍ່ຖິ້ມ ພຸ້ນ ໃຊ່ ເອົາໄວ້ຢູ່ພຸ້ນ. ມີອັນນີ້ກໍໃສ່ບໍ່? ກະຢ່າມັນ ຂີ້ດິນຊິເປັນຫຍັງ ຂີ້ດິນມີອັນນັ້ນ. ເອົາ ກໍເອົາໄວ້ກ່ອນ ຊະ ເອົາໄວ້ຊະເນາະ. ເອີ ເອົາ ເບິດແລ້ວເອົາໄວ້ ເນາະ. ບໍ່ ຄັນບອກແຕ່ເມື່ອກີ້ນີ້ວ່າຢ່າຖິ້ມ ຢ່າຖິ້ມ. ກະເປົາໜຶ່ງ. ເອີ ໂດຍໆ ເອົາ ດຽວອັນນ້ອງດາວລົບກວນຈັບກ້ອງໃຫ້ອ້າຍແດ່. ອັນບ່າວບຸນຄົງວ່າງຢູ່ບໍ່? ມາພີ້ເຈົ້ານະ. ໃສ? ອໍ ຢູ່ພຸ້ນບໍ່? ອໍ ໂອເຄຊະ ໄປ ມາພີ້ ມາຍັງ ມາພີ້ກໍໄດ້ ວ່າຫຼາຍຄົນ ອັນນີ້ພີ່ນ້ອງເອີຍ ເນາະ. ມື້ນີ້ວັນພຸດເນາະນ້ອງເນາະ. ໂດຍ. ມື້ນີ້ວັນພຸດ ແລະ ມື້ອື່ນນີ້ວັນພະລືຫັດເນາະ. ໂດຍ. ວັນພະລືຫັດ ວັນສຸກນີ້ກໍແມ່ນແລ້ວພີ່ນ້ອງເອີຍເນາະ ບ້ານມືຂຶ້ນເຮືອນຊານນີ້. ເພາະວ່າມື້ນີ້ທີມງານກໍຂຶ້ນມາ ທາງບໍ່ຕຽງກໍເດີນທາງຂຶ້ນມາມື້ນີ້. ບໍ່ຕຽງບໍ່? ແມ່ນ. ໂດຍ. ເພິ່ນແຈ້ງມາເມື່ອຄືນນີ້ ກໍເດີນທາງຂຶ້ນມານີ້ແຫຼະ ມາຂຶ້ນເຮືອນນຳກັນນີ້ແຫຼະ ທາງນ້ອງໄຊວ່າຊັ້ນ. ໂດຍ. ກໍໂອ້ຍ ດີເດ້ພີ່ນ້ອງເນາະ ທີມງານຂຶ້ນມານຳກັນຫຼາຍຄົນຈຶ່ງມ່ວນແດ່ເນາະ. ໂດຍ. ເອີ ເອົາເນາະ ພໍດີທາງໝູ່ແຊງກໍມີສິ່ງໜຶ່ງເນາະພີ່ນ້ອງເອີຍ ສິ່ງທີ່ເຮົາມື້ຂຶ້ນບ້ານເຮືອນຊານນີ້ແຫຼະ ວ່າຢາກໃຫ້ມັນມີເນາະ ເພື່ອປະດັບປະດາ ເວລາແຫ່ອ້ອມເຮືອນຊານລານແປ້ນ ເພາະວ່າທາງຄອບຄົວນ້ອງດາວນີ້ເພິ່ນບໍ່ໄດ້ເຂົ້າຄຣິສຕຽນເນາະ. ໂດຍ. ແບບຄືສາສະໜາພຸດເຮົານີ້ແຫຼະເນາະ. ໂດຍ. ກໍເລີຍວ່າ ເອົ້າ ຄືຈັດລຽບງ່າຍເດ້ ເອົາຕາມທີ່ເຮົາຄິດເຫັນສົມຄວນເນາະ ຄັນຊິເວົ້າກະ ກໍເລີຍຢາກໃຫ້ມີເນາະ ມື້ນີ້. ໂດຍ. ນີ້ພີ່ນ້ອງເອີຍເນາະ ໄດ້ສິ່ງຢູ່ປາຍສູງ ມາມອບໃຫ້. ໂອ້ໂຫ ວ່າຊິເອົາເກົ້າຜູ້ໃດບໍ່ມີຄັບພີ່ນ້ອງເອີຍ. ເທົ່າໃດບໍ່? ກໍມີຢູ່ຫ້າ ຫົກບໍ່? ໂອ້ ຫົກເນາະ. ໂດຍ. ສອງ ສີ່ ຫົກ ຫົກ ເກົ້າເນາະ. ກັບເອົາກໍໄດ້. ໂດຍ. ກັບເອົາກໍໄດ້ຈ້ະ ເອົາໄວ້ຂຶ້ນເຮືອນນີ້ແຫຼະພີ່ນ້ອງເນາະ. ແລ້ວກໍມີ ໂດຍ ໝາກພ້າວ ໝາກກ້ວຍເນາະ. ໂດຍ. ໝາກພ້າວ ໝາກກ້ວຍ ແລ້ວກໍຕົ້ນຍໍ ຕົ້ນຫຍັງຫັ້ນແຫຼະເນາະ. ໂດຍ. ມັນກໍຫຼາຍຢ່າງຫັ້ນແຫຼະພີ່ນ້ອງເອີຍ ແຕ່ວ່າມື້ນີ້ເຮົາເອົາຕົວນີ້ກ່ອນ. ດຽວອັນນັ້ນ ດຽວບໍ່ຊຽງຊິເອົາໝາກກ້ວຍມາເພີ່ມອີກກໍໄດ້ ຊ່ວງຕອນແລງໆເນາະ. ຫາເບິ່ງກ້ວຍງາມໆ ພີ່ນ້ອງເອີຍ ຕຶງໆ ຂຶ້ນບ້ານເຮືອນຊານນີ້ແຫຼະ ເພາະວ່າຄືຂຶ້ນເຮືອນທຸກຫຼັງນີ້ ບໍ່ຊຽງຈະມັກຊື້ເປັນແບບຊີ້ພີ່ນ້ອງເອີຍ. ຄືເຮືອນນ້ອງເອັດກໍບໍ່ຊຽງຊື້ກ້ວຍສອງເຄືອເນາະ. ຕິດຕາມເບິ່ງນຳກັນ. ເອົາ ໄປ ໂອ້ໂທ້ ໂອ້ ໜັກແທ້ນີ້ ໜ່ວຍລະ 20,000 ກີບ ຂາຍແພງ. ໄປເນາະ ເດີ ຂຶ້ນເຮືອນໄດ້ນີ້ ເອົາຫຍັງນີ້ບໍ່ໄດ້ ບໍ່ໄດ້ຜ່າແລ້ວ ຜ່າຂ້ອຍໂທ້ ຂຶ້ນໃໝ່ໂລດເດ້. ຈອງເດີ ສອງໜ່ວຍເດີ. ຂຶ້ນເຮືອນແລ້ວກ່ອນ ວ່າກໍໄດ້. ເອົາມາໄວ້ຂຶ້ນເຮືອນບໍ່ນີ້ນະ? ຂຶ້ນເຮືອນເດ້ນີ້. ດຽວຜ່າໄດ້ເລີຍ ບໍ່ເນາະ. ໂອ້ ເອົາ ສະບາຍດີເນາະ ທາງບໍ່ໄລ. ໂດຍ. ທາງປະຕູກໍເນາະ ມາແຕ່ຫາຄົນ ລາວກໍເຫື່ອແຕກເຫື່ອແຕນ. ເອີ ເມື່ອຍຊິຕາຍໄດ້ລະວ່າ ລະວ່າກິນນີ້. ເອີ ເອົາ ເມື່ອຍຊື່ໆກໍພໍແລ້ວເຂົາວ່າ. ເອົາ ໄປແຕ່ 4 ໂມງຊິຄິດເບິ່ງ. ເອີ ເອົາ ດຽວວາງໄວ້ນີ້ກ່ອນເນາະ ດຽວຈະໃຫ້ບ່າວບຸນຄົງເອົາຂຶ້ນເທິງ. ໂດຍ. ນີ້ແຫຼະ ເອົາໄວ້ມື້ຂຶ້ນເຮືອນ ໄວ້ແຫ່ໄວ້ຫຍັງ ຫຼືວ່າຕັ້ງໄວ້ເຮືອນຫັ້ນແຫຼະເນາະ. ໂດຍ. ດຽວແຕ່ກ້ວຍເນາະ ດຽວບໍ່ຊຽງຊື້ກ້ວຍມາເພີ່ມອີກຈັກເຄືອໜຶ່ງ ຖ້າວ່າທີມງານຢາກຊື້ມາເພີ່ມກໍໄດ້ພີ່ນ້ອງເອີຍເນາະ. ມີກ້ວຍ ເພາະມັນເປັນກ່ຽວກັບປະດັບປະດາເຮືອນຊານ ໃຫ້ຂຶ້ນເຮືອນຊານໃໝ່. ກ້ວຍ ໝາກພ້າວ ໝາກມີ້ ຄັນມີເນາະ ໝາກຫຸ່ງ. ໂດຍ. ກ່ຽວກັບໝາກໄມ້ຫັ້ນແຫຼະ ມີເບິດໄລ່ເບິດກໍໄດ້ເນາະ. ເອີ ເອົາ ດຽວລໍທາງອັນບ່າວບຸນຄົງເພິ່ນນີ້ກ່ອນເນາະ. ທາງລຸງໜວດມີຫຍັງເດ້ນີ້ພີ່ນ້ອງເນາະ. ເອີ ເອົາ ເຈົ້າໄປນັ່ງຫັ້ນກ່ອນກໍໄດ້ເນາະ. ໄປນັ່ງເພິ່ນຫັ້ນກ່ອນກໍໄດ້. ໂອ້ ເອົາ ບັດນີ້ພີ່ນ້ອງເນາະ ເຖິງໜ່ວຍມັນຊິບໍ່ງາມ ແຕ່ວ່າເວົ້າໃນຄວາມຈິດໃຈນີ້ມັນຕ້ອງ ເຊື່ອບໍ່ຍາກ ແສງສະຫວ່າງໄດ້ມາກ່ອນເນາະ. ເອົາເນາະ ເພິ່ນຮ້ອງຂ້ອນເດ້ອັນນີ້ເນາະ. ໂດຍ. ຂ້ອນນີ້ບໍ່ຄ່ອຍມີພີ່ນ້ອງເອີຍ ເພາະວ່າເຮົາຊື້ຢູ່ໃນ ລັດເອົາຢູ່ຂ້າງລົດເຂົາເຈົ້າມາຂາຍ. ຖ້າເອົາຢູ່ໃນເຮືອນ ແບບວ່າຄືຊື້ຢູ່ຕົ້ນກົກນີ້ຊິໄດ້ແຕ່ງມີໜວດມີ ນີ້ແນວຊິມັນກໍຊິງາມພີ່ນ້ອງເອີຍ. ໂດຍ ແຕ່ວ່າອັນນີ້ມັນຢາກ ອັນນີ້ເນາະ ອັນນີ້ແຫຼະ ກໍໄດ້ຢູ່ນີ້ກໍເນາະ. ໂດຍ ເອົາ ອັນນີ້ທາງບໍ່ແຊງຊື້ມາມອບໄວ້ໃຫ້ມື້ຂຶ້ນບ້ານເຮືອນຊານນີ້ແຫຼະເດີ. ໂດຍ ໂດຍ. ມີຢູ່ຫົກໜ່ວຍພີ່ນ້ອງເອີຍ ຕາມຫຼັກນີ້ວ່າຢາກໄດ້ເກົ້າ ແຕ່ວ່າມີຫົກກໍກັບຫົວເອົາເນາະ. ໂດຍ ເອົາເປັນເກົ້າຊະ ມັນກໍບໍ່ແມ່ນເດ້ເນາະ ເອົາມີຫົກບໍ່ຢາກໄດ້ເລກເກົ້າເນາະ ໂອ້ ມັນເປັນໄປບໍ່ໄດ້ເດ້ພີ່ນ້ອງ. ຄູ່ນີ້ແລ້ວຄັກ ແມ່ນບໍ່ລຸງ? ປະຕູ ບໍ່ຄັກປານໃດ ເກົ້ານັ້ນບໍ່ຄັກ ແປດຄັກ. ໂອ້ຍເນາະ ເປັນໄປໄດ້ກະ ດຽວຊິຫາເບິ່ງກ້ວຍມາໃຫ້ອີກເນາະ ກ້ວຍຈັກສອງເຄືອງາມໆ ພີ່ນ້ອງເອີຍ ແລ້ວກະມີອັນ ບັກໝີ່ເນາະ. ໂດຍ. ບັກໝີ່ບັກຫຍັງນຳແດ່ຫັ້ນແຫຼະ. ກ້ວຍ. ເອົາ ມີແຕ່ວ່າເອົາຂຶ້ນໄປໄວ້ ໂດຍ ໄວ້ເທິງພຸ້ນແຫຼະ. ໂດຍ. ເພາະວ່າມື້ນີ້ກໍເປັນ ແຕ່ວ່າວັນອັນນ່າ ວັນທີ 14 ເຮົາຊິແຫ່ແບບແຫ່ອ້ອມເຮືອນນີ້ປະມານ 6 ໂມງ. ເອົາແຕ່ເຊົ້າເລີຍບໍ່? ໂດຍ ເພາະຕາເວັນອອກພໍດີແຫ່ ແຫ່ແລ້ວກໍມີແຕ່ຖ້າຜູກແຂນ 9 ໂມງກໍໄດ້ຜູກແຂນ. ບໍ່ ອັນແຫ່ນີ້ມັນຕ້ອງເຊົ້າຢູ່ແລ້ວ. ໂດຍ ແມ່ນແຫຼະ. ປະມານ 6 ໂມງເຄິ່ງ ຊັ້ນກະເນາະ. ໂດຍ. ພໍດີຕາເວັນອອກ. 9 ໂມງ ຕາເວັນ ມັນບໍ່ງາມຄືກັນລູກເອີຍ. 9 ໂມງ ມີແຕ່ເຮົາຜູກແຂນ. ບໍ່ 9 ໂມງນະຜູກແຂນເອົາ. ໂດຍ ແມ່ນແຫຼະ. ປະຕູຢ່າເຝົ້ານັ້ນ ເຈົ້າວາງກ່ອນນັ້ນນະ. ດຽວ. ເກັບກ່ອນ. ອັນນ່າ ໄປຫາທາງອັນໝໍເພິ່ນລະບໍ່? ໂດຍ ມີແຕ່ວ່ານ້າບ່າວເຮົາລະຊິ ອັນນີ້ ຊິແບບວ່າຊິເຮັດແບບຜູກແຂນຫຍັງ. ກໍມີອັນພາຂວັນພາຫຍັງຈັກປີແລ້ວວ່າ ບ່າວບຸນຄົງ? ໂດຍ ມີແລ້ວ. ພາຂວັນເນາະ. ໂດຍ ມີແຕ່ເພິ່ນ ເຮົາວ່າມີແຕ່ເຈົ້າເຮັດໂລດ ເຮົາວ່າ ເຮົາບໍ່ຮູ້ເດ້ ເຈົ້າບອກໂລດ ມີຫຍັງແດ່ຄົບ ເຈົ້າກໍບອກ. ບໍ່ ເຮົາກໍຕ້ອງຖາມຜູ້ເປັນໝໍຫັ້ນແຫຼະເນາະ. ໂດຍ ແມ່ນ. ໝໍທີ່ເພິ່ນຊິມາຂຶ້ນເຮືອນຊານໃຫ້ນັ້ນ ແລ້ວກໍ ໂດຍ ເຊົ້າແລ້ວວ່າ ກະມາກ້ວຍແລ້ວນະ. ແມ່ນ ແລ້ວກະຄັນວ່ານັ້ນກະຍອດເດີ ຍອດກ້ວຍ. ໂດຍ. ຍອດກ້ວຍ ຍອດອ້ອຍເນາະ ຍອດພ້າວພວກນີ້ແຫຼະ ແມ່ນ ມັດໃສ່ບັນໄດຫັ້ນກໍໄດ້. ໂດຍ. ຈັ່ງ ມັນຈັ່ງອັນນີ້ເນາະ ຂຶ້ນເຮືອນຊານໃໝ່. ແລ້ວກໍໄຂ່ ໄຂ່ແປດໜ່ວຍ. ເອົາ ເພິ່ນບອກມາແລ້ວເນາະ. ໂດຍ. ນັ້ນແຫຼະ ມີແຕ່ວ່າເຮົາກໍຫາຈັດແຈງຕາມທີ່ທາງເພິ່ນບອກມາແຫຼະເນາະ. ໂດຍ. ເຮົາຊິໄດ້ເຮັດໄປຕາມທີ່ເພິ່ນນັ້ນມາ. ກະກຽມໄວ້ເນາະ ວ່າມື້ນີ້ ມື້ອື່ນກໍແມ່ນເລີ່ມເລີຍເນາະ ເລື່ອງເຄຍສະຖານທີ່ເນາະ. ເພິ່ນມາແຕ່ ອັນ ຕ້ອງເອົາເຕັນຫຍັງມາກາງບໍ່ ວ່າມັນຄົງນີ້? ໂດຍ. ຄັນວ່າກາງນີ້ ເຮົາຊິກາງຢູ່ໂຊນໃດນີ້ນະ? ພາກນີ້ ພາກນີ້ ທາງຕາໜ້າບໍ່? ໂດຍ. ໂອ້ ທາງຕາໜ້າມັດໃສ່ກັບເສົານີ້ເລີຍເນາະ. ໂດຍ ແລ້ວກໍຢູ່ນີ້ແດ່ ຢູ່ຕາລ່າງແດ່. ຂ້າງຫຼັງນີ້ຈະເປັນຫ້ອງຄົວເນາະ. ໂດຍ. ກຽມໄວ້ເຮັດຢູ່ເຮັດກິນ ຄົວເຮັດກິນ. ໂອ້ ເນາະ ຫາຄົນຫຼາຍເຕີບຢູ່ບໍ່ນີ້? ໂດຍ ຫຼາຍຢູ່. ໂອ້ຍ ໄດ້ປະມານວ່າ 60-70 ນີ້ແຫຼະ. 60-70 ກໍ ໂອ້ ງາມອີ່ຫຼີເນາະ. ຕ້ອງເບິ່ງແນວຢູ່ແນວກິນນຳໄດ໋ເນາະ. ໂດຍ. ນີ້ຢູ່ໃນແນວຢາກຫັ້ນແຫຼະ. ຢາກເມື່ອຍແດ່ໃດເນາະ ມັນຮອດມື້ນີ້ນີ້. ໂດຍ ນັ້ນແຫຼະ. ຕ້ອງເມື່ອຍ ຫຼາຍ ແບບວ່າຢ້ານແບບວ່າ ໂດຍ ໂດຍ ນ້ອງ ຢ້ານແບບວ່າອັນໝູ່ບໍ່ອີ່ມແດ່ນະ ເຮົາກະຄິດແນວນັ້ນນະ ແບບວ່າອັນໜຶ່ງມາກະພີ່ນ້ອງມາເຮົາກໍມ່ວນຫັ້ນນະ ແບບວ່າທີມງານມາແດ່ ກໍມາຍິນດີເຮືອນ ແບບວ່າເຮືອນໃໝ່ເຮືອນງາມຫັ້ນນະ. ອັນເພາະວ່າເລື່ອງຂຶ້ນເຮືອນຊານນີ້ ມັນຂຶ້ນຢູ່ກັບສັດທາເຈົ້າຂອງເຮືອນຊານເດ້. ໂດຍ. ນີ້ບໍ່ຊຽງເວົ້າຕົງໆເລີຍ ຂຶ້ນຢູ່ກັບສັດທາ ໂດຍ ຂອງເຈົ້າຂອງເຮືອນຊານ. ເພາະຫຍັງ? ເພາະວ່າຖ້າເຈົ້າຂອງເຮືອນຊານບໍ່ດູແລງານ ໂດຍ ນັບຕັ້ງແຕ່ທີມງານ ຫຼືວ່າພີ່ນ້ອງທີ່ມາສະແດງຄວາມຍິນດີນັ້ນນີ້ ປັກນີ້ເພິ່ນເຫັນນີ້ ເພິ່ນຊິຮູ້ສຶກວ່າເປັນມາຈັ່ງໃດເນາະ. ໂດຍ ແມ່ນ. ເພາະສະນັ້ນກະຄືທຸກສິ່ງທຸກຢ່າງຄືທີ່ຜ່ານມາ ໂດຍ ເຮົາກໍຮູ້ກັນຢູ່ແລ້ວ ເຮືອນຊານ ໂດຍ ແຕ່ລະຄອບແຕ່ລະຄົວນີ້ເຮັດແບບໃດ ກິນແບບໃດເນາະ. ຕ່າງຫັ້ນນະ. ຂຶ້ນຢູ່ກັບເຈົ້າຂອງເຮືອນຊານນຳເນາະ. ໂດຍ. ເຮືອນຊານເຮົາເຕັມທີ່ ໂດຍ ມັນກໍບໍ່ຍາກຫຼອກພີ່ນ້ອງເນາະ. ໂດຍ. ເອົາ ອັນໃດກໍສູ້ໆຫັ້ນແຫຼະເນາະ. ໂດຍ. ເພາະວ່າມັນຕ້ອງໃຊ້ແລ່ນພຸ້ນແລ່ນພີ້ເດ້ພີ່ນ້ອງເອີຍ ຄົນ ໂດຍ ຄົນຫຼາຍ. ໂດຍ ເນາະ ແມ່ນແຫຼະ. ອັນນີ້ເຂົາ ເຮົາບໍ່ບອກພັດບໍ່ຄື ເຮົາແບບວ່າມີເຮືອນມີຊານຫັ້ນນະ ມີເຮືອນງາມໆ. ເພິ່ນກໍຢາກອັນນ່າ ກໍຢາກບອກຢາກຮູ້ນຳແດ່ແຫຼະເນາະ. ໂດຍ ແມ່ນແຫຼະ ໄດ້ເຮືອນກໍໄດ້ຍ້ອນແບບວ່າທີມງານມາ ແລ້ວກໍຜູ້ໃຫຍ່ໃຈດີນະ. ຄັນເຮົາເວົ້າແບບວ່າ ກໍພື້ນໝູ່ເວົ້າວ່າແບບເທວະດາຊ່ອຍ ເຮົາກໍບໍ່ໄດ້ເຫັນເທວະດາຊ່ອຍນະ. ເຮົາເຫັນແບບວ່າຜູ້ໃຫຍ່ກັບທີມງານຊ່ອຍນະ. ເຮົາກໍເລີຍແບບວ່າ ເວົ້າເລື່ອງເທວະດາ ບັດຄືບໍ່ເຫັນມີເທວະດາມາຊ່ອຍບໍ່? ໂດຍ ມີແຕ່ຄົນເຮົາເອງກັນນີ້ແຫຼະເນາະ. ໂດຍ ແມ່ນແຫຼະ. ແລ້ວເວົ້າຖືກແລ້ວ ຄືເຮົາເວົ້າງານ ຖ້າເຮົາບໍ່ເຮັດເຮົາກໍບໍ່ໄດ້ເນາະ. ໂດຍ. ມັນກໍຕ້ອງສູ້ຕ້ອງຊົນອີ່ຫຍັງທຸກສິ່ງທຸກຢ່າງກະເນາະ. ໂດຍ. ກອງບ່ອນດຽວ ເອົາໄວ້ນີ້ ເອົາໄວ້ຢູ່. ໂດຍ ເອົາເດີເນາະ ອັນນັ້ນເຄຍສະຖານທີ່ບໍ່? ໂດຍ ແມ່ນແຫຼະ. ໂອ້ ໄປໃສ ດຽວຍ່າງໄປເບິ່ງພຸ້ນກ່ອນຈັກໜ້ອຍເນາະ. ຂອບບຸນຂອບຄຸນເດີ ໂດຍ ບ່າວຊຽງທີ່ຊື້ກ້ວຍ ຊື້ອັນໝາກພ້າວໃຫ້ ຂອບໃຈຫຼາຍໆ. ໂດຍ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີບ່າວຊຽງ. ເງິນທີ່ບ່າວຊຽງຊື້ໃຫ້ກໍຂໍໃຫ້ກັບຄືນບ່າວຊຽງຮ້ອຍເທົ່າພັນເທົ່າເດີ. ສາທຸເດີບ່າວຊຽງ. ໂດຍ ຂອບໃຈຫຼາຍໆ. ເອົາ ບໍ່ເປັນຫຍັງເນາະ. ຂໍໃຫ້ລ່ຳໆລວຍໆ ແຕ່ນີ້ຕໍ່ໄປເດີ. ສາທຸ. ໂດຍ ເອົາເນາະ ຄັນວ່າເວົ້າຂຶ້ນເລື່ອງເຮືອນຊານນີ້ ບ່າວຊຽງນີ້ມັກໄດ໋ພີ່ນ້ອງ ມັກປະດັບປະດາ ມັກ ໂດຍ ຕົກແຕ່ງ. ໂດຍ. ເນາະ ມັນຈັ່ງງາມ ມັນຈັ່ງເປັນສິລິມົງຄົນ. ຖ້າມັນແຫ້ງມັນໂຫຍໄປຄືໃບຕອງຫ້າວ ມັນຄືບໍ່ຄັກປານໃດ. ໂດຍ ເນາະພໍ່ຕູ້. ໂດຍ. ໃຫ້ມັນມີໃບມີຫຍັງແດ່ ມັນຈັ່ງງາມ. ເພິ່ນຖາມເຮົາວ່າຊິເຮັດຄືເຮັດລາວ ຫຼືເຮັດເຮົາເອງ. ເຮົາວ່າ ໂອ້ ເຮັດລາວຫັ້ນແຫຼະ. ເພິ່ນແນະນຳຫັ້ນນະ ເຮົາແບບວ່າບໍ່ເຄີຍນະ. ແມ່ນ. ເຮົາເວົ້າວ່າ ເຈົ້າເຮັດໂລດ ວ່າແລ້ວຮອດເຮືອນເຮົານີ້ ມື້ອື່ນເພິ່ນກໍມານະ. ແລ້ວເພິ່ນຊິເຮັດເລີຍຫັ້ນນະ. ມານອນຢູ່ພີ້ ແຕ່ບໍ່ຮູ້ໄປເຈີຈັກ ບໍ່ເຄີຍ. ອັນຄົນນີ້ຄົນໃນບ້ານນີ້ບໍ່? ບໍ່ ຢູ່ເຊໂປນພຸ້ນລະ. ໂອ້ ມາແຕ່ເຊໂປນພຸ້ນເນາະ. ນ້າບ່າວ ນ້ອງເມຍຂ້ອຍ. ໂດຍ ໂດຍ. ນ້ອງຊາຍເມຍຂ້ອຍ. ລາວ ແຕ່ລາວເອົາເມຍຄົນລາວໄປຢູ່ພຸ້ນແລ້ວນະ. ໂອ້ ເຈົ້າສາວເຈົ້າບ່າວຂີ່ລົດ ໃຜນະ? ຂີ່ລົດຈັກ. ໂອ້ ງານແຕ່ງເດ້ນີ້ເນາະ. ໂດຍ. ເອົາຊະເນາະ ດຽວຍ່າງເລາະເບິ່ງທາງນີ້ກ່ອນ. ໂດຍ ໄປເຮົາ ດຽວຈັ່ງ ໂດຍ ເອົາຂຶ້ນໄປໄວ້ກໍໄດ້ ຫຼືວ່າ ໂດຍ ເອົາຂຶ້ນໄປເລີຍບໍ່? ເອົາຂຶ້ນເລີຍແຫຼະນີ້. ໄປຊະເນາະ. ຈະໄດ້ໃສ່ບໍ່ຮູ້ ໃສ່ໄປລັກກິນແລ້ວ. ໂອ້ ບໍ່ໄດ້ເດ້ເນາະ. ໃສ່ຢູ່ຫ້ອງ ລັກກິນນີ້ ໂອ້ ບໍ່ໄດ້ແລ້ວ. ແມ່ນ. ເອົາໄວ້ເນາະ ດຽວຈັ່ງ ດຽວບໍ່ເຊັງຊິຫາກ້ວຍມາເພີ່ມອີກ. ໂດຍ. ຈັກ ຄັນວ່າບໍ່ມີ ເຮົາ ອັນນ່າ ເຮົາໄປຂໍກ້ວຍເຂົາກໍໄດ້ ບໍ່ຊຽງ. ບໍ່ ນີ້ຕ່າງ ກ້ວຍແຖວບ້ານນີ້ ຕ່າງຢາກຮ່ວມນຳເດ້. ແບບວ່າ ຄືບໍ່ເຊັງຢາກຮ່ວມຂຶ້ນເຮືອນໃໝ່ນຳອັນນີ້. ໂດຍ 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 ໂດຍ. ອໍ ນີ້ກໍ ມັນມີຫຼາຍເທົ່າໃດຍັງດີ ບໍ່ຍາກຫຼອກ. ໂດຍ. ເອົາເນາະ. ໂອ້ຍ ນອກນີ້ກໍໄດ້ມັ້ງ. ໂອ້ຍ ຊິໜ້ອຍ ເດັກນ້ອຍຫັ້ນແຫຼະ ຜູ້ໃຫຍ່ເພິ່ນຮູ້ແລ້ວຫັ້ນນະ. ເດັກນ້ອຍ. ໂດຍ ໂດຍ ໂດຍ. ກິນນ້ຳກິນໃນກ່ອນບໍ່ຊຽງ? ເອົາ ກິນເນາະ. ຫັ້ນແຫຼະພີ່ນ້ອງເອີຍ ແຍງນຳກັນ ປະດັບປະດາເນາະ ເຮືອນຊານ ໂດຍ ລານແປ້ນ. ລົງເພິ່ນກ່ອນກໍໄດ້. ເນາະ ໄປ ດຽວເນາະ ມາເບິ່ງອັນນີ້ກ່ອນ ຄຽນສະຖານທີ່ພີ້ເນາະ. ໂດຍ. ອໍ ມ້າງຕູບຮຽບຮ້ອຍແລ້ວນີ້ ໂລ່ງໂຈ່ງໂປ່ງບາດນີ້ເນາະ. ໂດຍ. ມ້າງ. ໂອ້ ປ້າກະຊ່ອຍເນາະ ສັງກະສີ ປະຢູ່ຫັ້ນກ່ອນ ຮົ່ມກ່ອນຈຶ່ງເຮັດໄດ້. ຈັກໜ້ອຍຂ້ອຍເອົາໄວ້ເອງ. ໂອ້ ຫ້ອງນ້ຳບໍ່ນີ້? ໂດຍ ແມ່ນລະ. ວ່າຊິຂຸດອີກຍັງອັນໜຶ່ງຫັ້ນນະ ໃສ່ເປັນຫົກທໍ່. ຂຸດຢູ່ໃສເຈົ້າວະ? ເຈົ້າ ແບບວ່າ ເຈົ້າ ລຸງນວດລາວເວົ້າໃຫ້ຂຸດຢູ່ນີ້ນະ ຫຼືວ່າຂຸດຢູ່ນີ້ບໍ່? ຂຸດລຽນໆກັນ. ໄດ້ຢູ່ ນີ້ກໍໄດ້ຢູ່ດອກ ເຮົາໄດ້ຂຸດເດ້. ວ່າຂຸດສອງອັນເລີຍນະ ແລ້ວເປັນຫົກນະ. ມັນມີຈັກທໍ່ຊະ? ລາວຊິຊື້ເພີ່ມອີກ. ມາເພີ່ມອີກບໍ່? ໂດຍ. ໂອ້ ຄັນມາເພີ່ມນີ້ກໍຂະຫຍາຍໄປນີ້ກໍໄດ້. ຢູ່ນີ້ເນາະ ມັນງາມເນາະ ຂະຫຍາຍຕີຫ່າງໄປພຸ້ນໄດ້ໂລດ. ໂດຍ. ບໍ່ຍາກຫຼອກມັນ. ລຸງວ່າຂຸດຢູ່ນີ້ ນີ້ມັນສູງໂພດອີກນະ. ຈະແລເບິ່ງເນື້ອທີ່ຫັ້ນແຫຼະເນາະ. ໂດຍ. ເອົາວ່າຊິເຮັດຈັ່ງໃດ ມັນໄປທາງນັ້ນກໍໄດ້ ທາງນີ້ກໍໄດ້ ມັນກໍໄດ້ເບິດຫັ້ນແຫຼະ. ໂດຍ. ແຕ່ວ່າຢູ່ທີ່ເຮົາວ່າຊິເລືອກເອົາມຸມໃດແຈໃດຫັ້ນນັ້ນແຫຼະ. ໂດຍ. ໂອ້ ເນາະ. ເອົາ ໂອເຄເດີ ສາວບຸນຄົງເດີ. ໂດຍ. ຕາມນັ້ນແຫຼະເນາະ. ໂດຍ. ເກັບມ້ຽນເຄຍສະຖານທີ່ ຈັ່ງວ່າກັນພີ່ນ້ອງເອີຍ. ຜູ້ນັ້ນກໍເນາະ ຊ່ອຍເອົາອັນຫາໄມ້ເຕັງໄວ້ນີ້ເດີ. ໂດຍ. ລົມພັດປິວ ລົມພັດນັ້ນ ປາດໂທ້ ນັ່ງຢູ່ລົດ ກິນເຂົ້າແຊບໆຢູ່ລົດ. ລົມເຂົ້າ ລົມພັດປິວຢູ່ ໂອ້ຍ ບໍ່ໄດ້. ເນາະ. ເອົາ ດຽວໃຫ້ເພິ່ນເຮັດວຽກເຮັດງານຕໍ່ເນາະ ດຽວບໍ່ເຊັງກໍຊິເດີນທາງໄປຕໍ່ກ່ອນບັດນີ້ເດີ. ໂດຍ. ໂດຍ ໂດຍ ເອົາ ຢູ່ດີມີແຮງເດີ ສູ້ໆເນາະ. ຂອບໃຈຫຼາຍເດີ ຢູ່ດີມີແຮງເດີ. ໂດຍ ໂດຍ ສະບາຍດີ. ໂດຍ ໄປເນາະ. ໂອເຄ ອັນນັ້ນເນາະ ທາງນ້ອງດາວນອນແລ້ວບໍ່ທາງນັ້ນກະ? ເອີຍ ໂອ້ ໝາກພິກເນາະ ພໍ່ຕູ້ເນາະ. ອ້າວ ແດດແຮງເລີຍພີ່ນ້ອງເອີຍເນາະ ເລີຍໃສ່ກົບ ປາດເນາະ. ເອົາເນາະ ດຽວພາກັນອອກໄປຫາກິນເຂົ້າກິນນ້ຳກ່ອນ ເຂົ້າເຊົ້າບັດນີ້ພີ່ນ້ອງເນາະ. ພຸ້ນແຫຼະ ຢູ່ບ້ານດົງ ແລ້ວຈັ່ງເຂົ້າໄປຢ້ຽມຢາມທາງນ້ອງນ້ຳນຳເນາະ ບ້ານເຮືອນຊານ ເບິ່ງນຳກັນອີກທາງນັ້ນກະເນາະ. ແລ້ວຊິຊື້ໝາກກ້ວຍມາໃຫ້ລາວພີ່ນ້ອງເອີຍ ຈັກເຄືອສອງເຄືອ. ມີຫຍັງກໍຊື້ມາໃສ່ປະດັບປະດານຳກັນເນາະ. ເອົາ ມີແຕ່ວ່າຄລິບນີ້ພໍ່ນ້ອງເປວລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ. ພົບເຈີກັນໃໝ່ເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.